ຕອນນີ້ພາທຸກຄົນມາເອົານ້ຳຈາກທຳມະຊາດເນາະທຸກຄົນ, ນ້ຳຖ້ຳຈາກທຳມະຊາດແທ້ໆເລີຍແຫຼະ. ເພາະວ່າລືມເອົານ້ຳກິນມາມື້ນີ້ ເລີຍເອົາກະຕຸກເຂົ້າມາຕັກເອົານ້ຳຈາກທຳມະຊາດແຫຼະທຸກຄົນ. ຕ້ອງບອກເລີຍວ່ານ້ຳໂຄດເຢັນໂຄດໃສທຸກຄົນເອີຍ. ອໍ ນ້ຳໃສຄັກ. ພວກນີ້ ຝົນຕົກບໍ່ໄດ້ຢຸດເລີຍຄືນນີ້ທຸກຄົນເອີຍ, ຕົກບໍ່ຢາຕົກບໍ່ເຊົາ. ເບິ່ງນ້ຳໂຄດໃສ, ເພິ່ນກໍກວາດຂີ້ເຫຍື້ອອອກຈັກໜ້ອຍ. ເບິ່ງເດີ ປາ ໃສເລີຍ ເຢັນຂະໜາດເລີຍທຸກຄົນເອີຍ. ເບິ່ງຂ້າງໃນຖ້ຳ ຖ້ຳຄ່ອນຂ້າງທີ່ຈະໃຫຍ່ທຸກຄົນເອີຍ, ນ້ຳນີ້ເຕັມເລີຍ. ນີ້ເພິ່ນກໍເອົາຂຶ້ນມາສະເຫຼົ່າຈັກໜ້ອຍທຸກຄົນເອີຍ, ເພື່ອຊິເອົານ້ຳໃສ່ອີກທີໜຶ່ງ, ກອກຖິ້ມນ້ຳໂຕນີ້. ບັນຍາກາດເບິ່ງທຸກຄົນ.